ນີ້ກໍແມ່ນປະຊາຊົນທັງໝົດໝູ່ບ້ານທຸກໜ່ວຍ ແລະກະທັງນາຍຊ່າງຂອງປະຈຳບ້ານ ທີ່ວ່າຈະຮ່ວມກັນເປັນແຮງງານ ສາມັກຄີກັນໃນການກໍ່ສ້າງໂຮງຮຽນຫຼັງໃໝ່ ຫຼັງທີສີ່ຂອງເຮົາໃນມື້ນີ້ເນາະ. ມື້ນີ້ຈະເປັນມື້ທີ່ເຮົາລົງພື້ນທີ່ຕົວຈິງ ແລ້ວເຮົາກໍມາແທກນຳກັນວ່າ ຂະໜາດຂອງໂຮງຮຽນຈະເອົາຈັກຫ້ອງ, ຫ້ອງໜຶ່ງປະມານເທົ່າໃດ ແລ້ວກໍເອົາຢູ່ພື້ນທີ່ຕົວໃດ. ເພາະວ່າເຮົາຈະຕ້ອງໄດ້ແທກ ເພາະວ່າຫຍັງ? ເພາະວ່າຢູ່ພື້ນທີ່ຕົວນີ້ນະ ມັນຈະເປັນເນີນລະດັບທີ່ຕ່າງກັນ. ເພາະສະນັ້ນ ຖ້າສົມມຸດວ່າເຮົາແທກເອົາບ່ອນພຽງ ແຕ່ວ່າມັນບໍ່ພຽງພໍ ເຮົາກໍຕ້ອງໄດ້ເອົາບ່ອນເນີນ ຫຼືວ່າອາດຈະໄດ້ຕັດໄມ້ຕັດຕອກບໍ່ ຫຼືວ່າປັບໜ້າດິນອີ່ຫຍັງຕ່າງໆເນາະ. ອັນນີ້ກໍເປັນເຫດຜົນໃນການແທກ ແລ້ວກໍເຮົາຈະໄດ້ມາຮູ້ວ່າເຮົາຕ້ອງການວັດສະດຸປະມານເທົ່າໃດ, ຕ້ອງການໄມ້ປະມານເທົ່າໃດ, ຕັດຫຼັງຄາອີ່ຫຍັງແບບໃດຫັ້ນນະ, ກໍຕ້ອງເຫັນດີຈາກຫຼາຍໆຄົນໃນບ້ານເນາະ. ກໍຊິປະມານນັ້ນ ໜ້າວຽກຂອງມື້ນີ້. ໂອເຄ ດຽວເຮົາຈະໄປລຸຍນຳກັນເລີຍວ່າໜ້າວຽກມັນຈະອອກມາປະມານໃດເນາະ. ໂອເຄ ໄປ. ເຮົາເລືອກພື້ນທີ່ນີ້ກໍຄືເຮົາຕ້ອງໄດ້ຖອຍຫຼັກທຸງອອກແມ່ນບໍ່? ອໍ ຖອຍໄດ້. ໂອເຄ ຄັນວ່າເຮົາເລືອກບ່ອນນີ້ນີ້ ສະແດງວ່າເຮົາຕ້ອງໄດ້ປັບໜ້າດິນອີກເນາະ ແລ້ວກໍມ້າງຕົວນັ້ນເນາະ. ອໍ ຄັນ ເອົາມາຈຸອັນເຮືອນຄົວນີ້ມັນສະບາຍ ມັນກໍໄດ້ລະວ່າ 20 ປາຍແມັດ. ຄັນສົມມຸດບ່ອນນັ້ນເດ ມັນເປັນຫຍັງ? ອັນບ່ອນນັ້ນມັນເດີ່ນຫ້ອມໃໝ່. ຫ້ອມບໍ່? ອໍ ມັນເຂົາຈະເຕະບານ ເຂົາຈະຫຼິ້ນກິລາ. ອໍ ກໍຄືບ່ອນນັ້ນເຮົາເອົາໄວ້ເຮັດເດີ່ນກິລາ. ໂດຍ ໂດຍ ໂດຍ. ເອົາບ່ອນນີ້ເນາະ ມັນຊິບໍ່ແຄບໂພດບໍ່? ລອງ ຊັ້ນລອງແທກເບິ່ງ ສົມມຸດວ່າເຮົາເຮັດຍາວໄປຮອດຕົວນັ້ນເນາະ. ໂດຍ ໂດຍ. ແລ້ວກໍຊັ້ນລອງແທກເບິ່ງວ່າ ສົມມຸດເຮົາເອົາຫ້າຫ້ອງ ໂອເຄ ມັນຊິ ເບິ່ງ 18 ຫາ 20 ລອງກະເບິ່ງ ສົມມຸດ 20 ກະຫ້າຫ້ອງ ຈະຖືກຫ້ອງລະ 4 ແມັດເດ້. 4 ແມັດຫາ ມັນຊິແຄບໂພດ ເພາະວ່າໂຮງຮຽນເກົ່າມັນຖືກ 6 ແມັດ. ແມ່ນ ມັນຖືກ 6 ແມັດ ແລ້ວບັດນີ້ລອງແທກເບິ່ງບັດນີ້ ຄັນວ່າ 6 ແມັດນີ້ ຄັນຫ້າຫ້ອງ ມັນພັດຊິຕ່ຳຕົວນີ້. ຄິດວ່າຫັ້ນນະ ຕ່ຳ ນັ້ນກະແທກໃໝ່ ເອົາບ່ອນໃໝ່. ເອີ ເອົາບ່ອນໃໝ່. ໄລ່ວັດສະດຸ ເປັນວຽກທີ່ເບິ່ງຄືຊິງ່າຍ ແຕ່ທີ່ຈິງບໍ່ງ່າຍເລີຍ ເພາະວ່າມັນຕ້ອງໃຊ້ຫຼາຍໆພາກສ່ວນ ຫຼາຍໆປະສົບການຂອງຫຼາຍໆຄົນຫັ້ນນະ ມາປຶກສາຫາລືກັນ. ຄືແທກກໍຍັງວ່າຍາກເນາະ ວ່າຈະເອົາແບບໃດ ແລ້ວກໍໃຊ້ວັດສະດຸອີ່ຫຍັງຕ່າງໆ ມັນມີລາຍລະອຽດປີກຍ່ອຍຫຼາຍເຕີບ. ອັນນີ້ນັ່ງຟັງເຂົາເຈົ້າສົນທະນາກັນ ຍັງປວດຫົວເລີຍ ແບບ ເຮັດໄປໂລດນະ. ແຕ່ວ່ານີ້ແຫຼະ ມັນຕ້ອງໄດ້ປຶກສາກັນຫຼາຍພາກສ່ວນ ແລ້ວກໍເປັນວຽກທີ່ແບບຄ່ອນຂ້າງລະອຽດ ເພາະວ່າຄັນເຮົາໄລ່ວັດສະດຸຜິດ ນັ້ນໝາຍເຖິງຄວາມຜິດຊອບຂອງເຈົ້າຂອງໂຄງການ. ຖ້າສົມມຸດວ່າໄລ່ຖືກກະແລ້ວໄປ ແຕ່ສ່ວນໃຫຍ່ມັນກະບໍ່ຄ່ອຍຖືກດອກ ມັນກະຈະມີຜິດພາດຕະຫຼອດ. ເຮົາກໍຈະເອົາປະສົບການຂອງເຮົາທີ່ເຄີຍຜິດພາດໃນອະດີດຫັ້ນນະ ກະມາແຊ ມາສົນທະນານຳເພິ່ນ. ແລ້ວກະການຄັດເລືອກວັດສະດຸເນາະ ມັນກະຈະມີຫຼາຍເກຣດ ຫຼາຍແບບ ອີ່ຫຍັງຕ່າງໆ ກະຫຼາຍຂະໜາດ ມັນອີງຕາມພື້ນທີ່ທີ່ເຮົາຈະເຮັດເລີຍ ເຊິ່ງເປັນວຽກທີ່ແບບ ບອກເລີຍວ່າຄ່ອນຂ້າງປວດຫົວ ແລ້ວກະຄ່ອນຂ້າງຍາກ. ອັນນີ້ເຮົາຟັງເພິ່ນມາຈົນຊິເຄິ່ງມື້ແລ້ວ ເຮົາກະຍັງແບບ ຍັງຫາຂໍ້ສະຫຼຸບບໍ່ໄດ້. ນີ້ແຫຼະ ກະຄືເປັນວຽກທີ່ຍາກເຕີບ ແຕ່ວ່າກະບໍ່ເປັນຫຍັງ ດຽວຄາດວ່າອີກບໍ່ດົນກະໜ້າຈະໄດ້ແບບ ແລ້ວກະຂະໜາດ ແລ້ວກະຈຳ